ສະບາຍດີທ່ານຜູ້ຊົມເນາະ. ໂອ້ ມື້ນີ້ເປັນໂອກາດດີອີກອັນໜຶ່ງ ພີ່ນ້ອງເອີຍ ມາພົບມາພໍ້ກັບບ່າວຕຸ້ຍຕາມເກົ່າຕາມເຄີຍ. ບັງເອີນບ່າວຕຸ້ຍ ຖືວ່າບຸນຮອດຍອດເຖິງ ພີ່ນ້ອງ ໄດ້ມາເຫັນໄມ້ແປກປະຫຼາດຕ່າງເນາະ ຖືວ່າໄມ້ກິມຊຸມເນາະ ຫຼືວ່າບາງທ້ອງຖິ່ນກໍຈະເອີ້ນແຕກຕ່າງກັນ ແຕ່ວ່າຢູ່ນີ້ເຂົາເຈົ້າເອີ້ນໄມ້ກິມຊຸມ ຫຼືວ່າໄມ້ໄຜ່ ໄຜ່ບ້ານເນາະ ພີ່ນ້ອງເນາະ. ໄມ້ໄຜ່ທີ່ເຮົາປູກເອົາກິນໜໍ່ໄມ້ນີ້ແຫຼະເນາະ ແຕ່ວ່າບັງເອີນໜໍ່ໄມ້ໂຕນີ້ຂຶ້ນມາແບບແປກປະຫຼາດເລີຍ ໂດຍທີ່ວ່າເຈົ້າຂອງສວນເຂົາເຈົ້າວ່າ ອ້າວ ວ່າ ເຂົາເຈົ້າກໍບໍ່ໄດ້ສັງເກດ ແຕ່ວ່າພໍທີ່ມັນໃຫຍ່ຂຶ້ນມາແລ້ວ ມັນຈະອອກມາຕ່າງໝູ່ເນາະ. ໄມ້ໂຕນີ້ໜຶ່ງກໍໜຶ່ງເງົາເນາະ ຂຶ້ນມາ ແຕ່ວ່າແຕກອອກມາເປັນສອງລຳ ພີ່ນ້ອງ ແຕ່ວ່າເປັນລຳທີ່ສົມບູນ ສົມບູນແບບເລີຍເນາະ ມີງ່າສຸດ ແບບສຸດລຳຂຶ້ນມາແບບງາມໆເລີຍເນາະ ເປັນປົກກະຕິເລີຍ. ແຕ່ວ່າໜຶ່ງລຳແຕກອອກມາເປັນສອງງ່າ ເຂົາເຈົ້າກໍເລີຍບອກບ່າວຕຸ້ຍມາເບິ່ງ. ໂອ້ ບ່າວຕຸ້ຍກໍເປັນບຸນຮອດຍອດເຖິງ ພີ່ນ້ອງເອີຍເນາະ. ເບິ່ງນີ້ເນາະ ມັນຈະແຕກອອກຢູ່ຂໍ້ໂຕນີ້ເນາະ ພີ່ນ້ອງເນາະ ພີ່ນ້ອງເບິ່ງນຳກັນເນາະ ໜຶ່ງກໍໜຶ່ງລຳ ໜຶ່ງກໍເນາະ ແຕກອອກມາເປັນສອງລຳ ພີ່ນ້ອງ ໜຶ່ງກໍແຕກອອກມາເປັນສອງລຳ. ຜູ້ໃດທີ່ເຄີຍເຫັນເນາະ ກະຄອມເມັນບອກກັນແດ່ເນາະ ແຕ່ວ່າບ່າວຕຸ້ຍກໍແມ່ນວ່າ ໂອ້ ຫາກະເຫັນຄັ້ງແລກເນາະ ທີ່ໄມ້ມັນເປັນແບບນີ້ເນາະ ແຕ່ວ່າບໍ່ຮູ້ວ່າທ້ອງຖິ່ນອື່ນ ບ່ອນອື່ນ ບ້ານອື່ນ ເຄີຍມີບໍ່ເນາະ. ຖ້າວ່າຜູ້ໃດເຫັນແລ້ວມີເນາະ ຢູ່ໃສກະຄອມເມັນມາບອກກັນແດ່ ພີ່ນ້ອງເນາະ. ຖ້າວ່າຜູ້ໃດບໍ່ທັນໄດ້ເຫັນກໍມາເບິ່ງພ້ອມກັນກັບບ່າວຕຸ້ຍນີ້ເລີຍເນາະ. ຖືວ່າໄມ້ໂຕນີ້ແມ່ນແຕກຂຶ້ນມາປະມານ 80 ເຊັນເນາະ ຈາກກໍ ຈາກກົກ ຈາກເງົາຂຶ້ນມາ ພີ່ນ້ອງ ຂຶ້ນມາເນາະ. ເຈົ້າຂອງສວນເພິ່ນກໍໄດ້ບອກມາວ່າ ແຕ່ກ່ອນກໍບໍ່ເຫັນບໍ່ຮູ້ເນາະ ແຕ່ວ່າມື້ນີ້ບັງເອີນເພິ່ນວ່າ ເອົາຄວາຍມາມັດໃສ່ໃກ້ໆນີ້ ແລ້ວກໍເລີຍມາອະນາໄມ ຖາງໄປຖາງມາ ອ້າວ ເພິ່ນວ່າ ໄມ້ໂຕນີ້ໜຶ່ງເງົາຄືວ່າມີສອງລຳ ວ່າຊັ້ນ. ມາບອກໃຫ້ບ່າວຕຸ້ຍໄປເບິ່ງນຳ. ໂອ້ ບ່າວຕຸ້ຍກໍບໍ່ໄດ້ເວົ້າຫຼາຍແນວເນາະ ກໍແລ່ນໂຈດມາເບິ່ງເລີຍ ເພາະວ່າເປັນອັນທີ່ວ່າຢາກຄ່ອນຂ້າງຫາເບິ່ງຍາກເນາະ ພີ່ນ້ອງເນາະ. ນີ້ ມັນເປັນແບບນີ້ເນາະ ອັນນີ້ແມ່ນເກີດຈາກທຳມະຊາດເລີຍ ບໍ່ມີການຕັດຕໍ່ ບໍ່ມີການປອມແປງໃດໆ ພີ່ນ້ອງເນາະ. ລຳອື່ນໆແມ່ນປົກກະຕິເນາະ ລຳອື່ນເກີດປົກກະຕິເນາະ. ໄມ້ໂຕນີ້ກໍບໍ່ໄດ້ແມ່ນຢູ່ໄກດອກ ເພິ່ນຢູ່ປູກໄວ້ໃນແຄມບ້ານແຄມເຮືອນນີ້ແຫຼະ ພີ່ນ້ອງເນາະ. ນີ້ ຜູ້ໃດເຄີຍເຫັນເຄີຍຮູ້ເນາະ ຫຼືວ່າທ້ອງຖິ່ນອື່ນ ບ້ານອື່ນເມືອງອື່ນ ເຄີຍເຫັນກະບອກກັນແດ່. ນີ້ແມ່ນເກີດຂຶ້ນຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊເນາະ ພີ່ນ້ອງເນາະ. ບ່າວຕຸ້ຍບັງເອີນໄປຮູ້ຈັກກັບເຈົ້າຂອງ ເພິ່ນກໍແນະນຳ ອ້າວ ວ່າ ມາເບິ່ງໃຫ້ແດ່ດູ ໄມ້ນີ້ມັນເປັນຫຍັງຄືມັນເປັນແບບນີ້ ວ່າຊັ້ນ. ບ່າວຕຸ້ຍກໍໄດ້ມາຖ່າຍພາບໃຫ້ເບິ່ງ ແຕ່ວ່າບາງເທື່ອກໍເປັນອັນດີເນາະ ຫຼືວ່າອັນເປັນໂຊກເປັນລາບ ກໍຢ່າລືມເນາະ ບອກກັນແດ່ເດີພີ່ນ້ອງເນາະ ວິທີການເຮັດແນວໃດ ບົວລະບັດຜັດສີ ຫຼືວ່າຕົບແຕ່ງປົວແປງແນວໃດເນາະ ກໍບອກກັນແດ່ພີ່ນ້ອງເນາະ. ສຳລັບໄມ້ໂຕນີ້ກໍບ່າວຕຸ້ຍກໍຊິໄດ້ຖ່າຍຄ່າວໆໃຫ້ທ່ານຜູ້ຊົມໄດ້ຮັບຊົມປະມານນີ້. ຜູ້ໃດເຫັນແລ້ວກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວຕຸ້ຍ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປ. ສຳລັບຄລິບນີ້ບ່າວຕຸ້ຍຂໍບາຍບາຍດ້ວຍໄມ້ແປກປະຫຼາດລຳນີ້.